ສະບາຍດີ ມື້ນີ້ບ່າວຄຳມາຫົວໂສມ ມື້ນີ້ມາກັບພໍ່ໃຫຍ່ກີແດ່ ແລ້ວກະມາກັບອາຈານ ມື້ນີ້ພາອາຈານເພິ່ນມາເບິ່ງ ອາຈານນ້ອຍ ພົມປັນຍາ ເພິ່ນເຫັນໃນຄລິບບ່າວຄຳ ຕອນບ່າວຄຳທີ່ລົງເຟສໄປມື້ນັ້ນເນາະ ອາຈານເນາະ. ແມ່ນ ເຫັນກະຕູບແມ່ຂາວມັນໂຊມໆ ເພິ່ນກໍເລີຍວ່າ ມື້ນີ້ໃຫ້ບ່າວຄຳພາມາ. ໄປພີ່ນ້ອງ ໄປເບິ່ງນຳກັນມື້ນີ້. ເຄີຍມາຢູ່ ເພາະວ່າລາວກໍໄດ້ປະຕິ ແຕ່ກີ້ ແຕ່ບໍ່ໄດ້ຄືວ່າລາວຊິສັງຫັ້ນນະ ຄືວ່າລາວປ່ອຍວາງແລ້ວຫັ້ນນະ. ໂດຍ ໂດຍ. ດຽວນີ້ລາວກໍຍັງສືບທອດເດີ ລາວປະຕິບັດ. ມາເຫັນພໍ່ອອກຄຳແຫຼະ ເພິ່ນມາຖ່າຍ. ໂດຍ. ເຫັນມາແລ້ວກະໃນງານບຸນປ່າ ບຸນປະຕູໂຂງ ບຸນຍອດຊ່ອຟ້າ ສົມໂພດພະຢູ່ໃນຄອນພະເພັງ ກໍເລີຍໄດ້ມາເລີຍ. ໂດຍ ໂດຍ ເພິ່ນເຫັນໃນຄລິບ ເພິ່ນກໍເລີຍວ່າພາໄປແດ່. ກໍເລີຍມາ ຢາກມາເຫັນ ມາເຫັນຕົວຈິງວ່າຊັ້ນຊະ. ມີແຮງຈະເລີນພອນ ຄວາມສຸກຄວາມຈະເລີນ. ສະບາຍດີເດີ. ນີ້ແຫຼະ. ນີ້ເດ້ ຂອງອາຈານກຽມມາໃຫ້ເພິ່ນ. ມີຂອງເລັກໆນ້ອຍໆມາຝາກເພິ່ນ. ນີ້ເດ້ ຂອງນ້ຳໃຈເດັກນ້ອຍ. ແຕ່ກີ້ກໍເຄີຍມາຄືກັນ ແຕ່ວ່າບໍ່ໄດ້ຄິດວິທີການນີ້ນະ ຄືເຫັນເພິ່ນອອກຄລິບກໍເລີຍວ່າ ຢາກອະນຸໂມທະນານຳຫັ້ນນະ. ໂດຍ ໂດຍ. ຜູ້ໃດຢາກຊ່ອຍ ແຕ່ວ່າເບິ່ງມູນຄ່າປະມານ ບໍ່ເຮັດໃຫຍ່ດອກ ປະມານ 10 ກວ່າລ້ານ ຫຼື 20 ລ້ານແຫຼະ ແຕ່ວ່າຜູ້ຊິຊ່ອຍກໍຊ່ອຍເທົ່າໃດກໍໄດ້ ແຕ່ວ່າຄັນມັນພໍແລ້ວກໍຢຸດ ແຕ່ວ່າ ຢຸດ ຕາມອາຈານ ໃສ່ສັດທາເນາະ ນ້ອຍມາກທຳສູງ ກໍບໍ່ຕີບໍ່ເດືອນ. ອາຈານພາໄປເບິ່ງ ຍ່າງເບິ່ງສະຖານທີ່. ມີອາຈານເພິ່ນມາເບິ່ງຕົວຈິງວ່າຊັ້ນຊະ ສະຖານະການຂອງແມ່ອອກ ແມ່ຂາວສີ. ຖາມຄວາມເປັນຈິງ ເພາະວ່າຢາກໄດ້ບ່ອນໃໝ່ກໍບໍ່ແມ່ນ ຄືຍາມຝົນເພິ່ນກໍເກືອປ່າຢູ່ນີ້. ຍາມຝົນມັນເປັນສວນສັດ ສວນປ່າ. ນີ້ ມັນປ່າກໍມາກິນເຂົ້າ ມີການພັດທະນາຢູ່ໃນສະຖານທີ່ນີ້ເນາະ ຂະນ້ອຍ. ແຕ່ກ່ອນມີນ້ຳເນາະ ນີ້ເນາະ. ຍາມຝົນມັນກໍມີແຫຼະ ຍາມຝົນ. ໂດຍ. ຝົນນີ້ມີແທ້ເດ້. ໂອ້ ແຕ່ກີ້ນະ ນີ້ມັນ ຍາມຝົນນີ້ກໍເຕັມ. ຍາມແລ້ງ. ອັນນີ້ແມ່ນນະ ເຫັນສົມມາພາຄວນ ຄືບາງຄົນກໍເອີ້ນແມ່ຂາວ ແຕ່ຂ້ອຍບໍ່ທັນບວດ ລາວປະຕິບັດທຳ. ແມ່ນໆ. ແຕ່ມາເຫັນລາວບໍ່ໄດ້ໃສ່ຊຸດຂາວດອກ. ໂດຍ. ແຕ່ວ່າລາວ ປະຕິບັດມານີ້ ຜູ້ລາງຄົນກໍວ່າ ໂອ້ຍ ເຮັດ ມັນບໍ່ແມ່ນໄປອັນນີ້ບໍ່ ວ່າບໍ່ແມ່ນໄປ ແມ່ນແມ່ຂາວຢູ່ບໍ່ ຄືບໍ່ເຫັນໃສ່ຊຸດຂາວຊີ້ນະ ເຂົາຖາມ. ບໍ່ ຢູ່ລາວເຮົານີ້ ມາລາວ ມາຕັ້ງຈຸດຢູ່ນີ້ປະມານ 20 ປາຍປີ. ບໍ່ເຖິງ 20. ນີ້ອາຈານເບິ່ງ ພາພີ່ພານ້ອງໄປເບິ່ງອັນນັ້ນ ກະຕູບ ອາຈານຍ່າງເຂົ້າໄປບ່ອນກະຕູບເພິ່ນ ນີ້ເດ້ ກະຕູບ ຫຼືວ່າກຸຕິເພິ່ນເນາະ. ຖືວ່າບ່າວຄຳມາເບິ່ງສະຖານະການຂອງແມ່ຂາວສີເນາະ ຖືວ່າສະຖານະການ 10 ປາຍປີແລ້ວບໍ່ນີ້ ຖືວ່າລາວປະຕິບັດມາໄດ້ 20 ປາຍປີ ສະຖານະການ. ເວົ້າວ່າເລື່ອງຢູ່ໃຕ້ກໍໂດ່ງດັງຫັ້ນແຫຼະ ໃຜກໍວ່າແມ່ຂາວ ແມ່ຂາວ ແຕ່ ໂດຍ ໂດຍ. ແມ່ຂາວເຕັມປາກເຕັມຄຳເນາະ. ໂດຍ. ແຕ່ວ່າເບິ່ງແລ້ວກໍບໍ່ແມ່ນແມ່ຂາວດອກ ແຕ່ວ່າລາວປະຕິບັດ. ໂດຍ. ຢູ່ແບບພໍພຽງ ຢູ່ປູກສິ່ງປູກຂອງໄປ ໃຜມາເຫັນອີ່ຫຍັງກໍມາຂໍຫັ້ນນະ ແຕ່ກີ້ມີແຕ່ວ່າມາຂໍ. ໂດຍ ໂດຍ ໂດຍ. ໂອ້ຍ ມີຕົ້ນກໍໃຫ້ເງິນ. ນີ້ແຫຼະພີ່ນ້ອງ ເບິ່ງເອົານຳກັນນີ້ແຫຼະນີ້. ສະພາບ ອັນນັ້ນນະ ສະພາບບ່ອນເພິ່ນຢູ່ ບ່ອນເພິ່ນຢູ່ເພິ່ນເຊົາວ່າຊັ້ນຊະ ນີ້ແຫຼະ. ປະຕິບັດທຳຕົວຈິງ ເພິ່ນກໍປະຕິບັດ ເພິ່ນກໍກະຕູບນີ້ກໍໄດ້ປະມານໝ່ອງ 20 ປີ. ແຕ່ວ່າເຮົາແຍກອອກໄປໜ້ອຍໜຶ່ງ. 20 ປາຍປີ ຫຼືວ່າ 10 ປາຍປີ. ຄູບາອາຈານ ອາຈານເອງເພິ່ນກໍຖື ເພິ່ນເປັນຄົນອິນ ເພິ່ນສອນຈີນ. ບາດນີ້ຄູບາອາຈານເພິ່ນໄປປະຕິບັດນຳແມ່ນຢູ່ໄທ ກໍຖືພະພຸດ ພະທຳ ພະສົງເຮົານີ້ແຫຼະ ແຕ່ວ່າສາຍມະຫາຍານ ສາຍຈີນນະ. ໂດຍ ໂດຍ. ຖືຫຼັກເມດຕາຂອງພະໂພທິສັດກວນອິມ. ໂອ້. ຫຼືພະວ່າອະວະໂລກິດເຕສວນມະຫາໂພທິສັດ ພຸ້ນນະ ບໍ່ແມ່ນທຳມະດາ ເຮົາໄປເວົ້າເລື່ອງ ຜູ້ໃດບໍ່ສຶກສາເລື່ອງບໍ່ເຂົ້າໃຈນະ. ໂດຍ. ບາງຄົນກໍເອີ້ນວ່າເຈົ້າແມ່ ເຈົ້າແມ່ ແຕ່ບໍ່ແມ່ນ. ໂດຍ ໂດຍ. ພະໂພທິສັດກວນອິມ ຫຼືວ່າພະມະຫາໂພທິສັດນະ. ໂອ້. ເປັນຄູບາອາຈານ ຫຼືວ່າເປັນອາຈານຂອງພະໂພທິສັດ. ຜູ້ເພິ່ນປະຕິບັດທຳແນະນຳນີ້ເນາະ. ແມ່ນ ເປັນອາຈານທີ່ວ່າເພິ່ນຖື. ໂດຍ ໂດຍ ໂດຍ. ອາຈານຂອງແມ່. ມື້ນີ້ເພິ່ນມາຢູ່ ມື້ນີ້ເພິ່ນໄດ້ມາຢູ່ນີ້ເນາະ. ຖືວ່າເພິ່ນ ອາຈານຂອງແມ່ຂາວສີນີ້ ເພິ່ນຖືພະໂພທິສັດກວນອິມ ຜູ້ນີ້ ໂດຍ ໄດ້ໄປໄທແລ້ວກໍຍ້ອນບັນຫາຂອງຊີວິດ ຍ້ອນກຳຍ້ອນເວນນີ້ແຫຼະ. ໂດຍ ໂດຍ ໂດຍ. ຈຶ່ງເຮັດໃຫ້ໂຊກຮ້າຍກາຍເປັນໂຊກດີວ່າຊັ້ນຊະ. ໂດຍ ໂດຍ. ແຕ່ວ່າເຂົາຂາຍໄດ້ເນາະຕອນນັ້ນເນາະ. ແມ່ນ. ໂດຍ. ໂດຍ. ກໍໄດ້ເລີຍໄປປະຕິບັດທຳເລີຍ ກໍໄດ້ ໂຊກດີທີ່ຖືກເຂົາຫຼອກ. ກາຍເປັນໂຊກດີ ເບິ່ງໂລກໃນແງ່ດີ. ໂດຍ ໂດຍ. ບໍ່ທໍ້ຖອຍໃນຊີວິດ ກໍເບື່ອໜ່າຍໃນ ຄັນອາຈານບໍ່ໄປເອົາເພິ່ນໜ້ອຍ ພໍດີ ອັນນີ້ເລີຍ ໄປຫາເພິ່ນນະວ່າແລ້ວ. ໂອ້. ກຳແຫຼະພາໃຫ້ ອັນນີ້ເພິ່ນເລົ່າເລື່ອງລາວເພິ່ນພີ່ນ້ອງ. ມານມີບາລະມີຈຶ່ງເກີດ. ຄັນເພິ່ນບໍ່ສຸດໄວ້ຈັກຊິ ດ້ວຍຄວາມສູ້ຊົນຂອງລາວຫັ້ນແຫຼະ. ຜູ້ໃດເຂົ້າໃຈເລື່ອງພະໂພທິສັດກົວນອິມ ເພິ່ນກໍໃຫ້ປະຕິບັດແບບງ່າຍໆ ມີເມດຕາເທົ່ານັ້ນແຫຼະ. ໂດຍ ໂດຍ. ເມດຕາຮັກໃຄ. ອັນນີ້ຄັນວ່າມີໃຜຢາກຊ່ອຍເນາະ ເປັນ ຊ່ອຍກໍຊ່ອຍ ມີນ້ຳຈິດນ້ຳໃຈ ຜູ້ໃດພໍໃຈ ທີ່ວ່າຫຼອກລວງກໍບໍ່ຕ້ອງຊ່ອຍກໍໄດ້. ຄັນຊິວ່າຕົວະ ຄັນຊິວ່າບໍ່ຄຳຕົວະ ບໍ່ແມ່ນເດີພີ່ນ້ອງ. ຊິມາຕົວະກໍບໍ່ໄດ້ເລີຍ ແມ່ນ ຊິໄປຫາກິນລ້ຽງຊີບແບບນີ້ກໍບໍ່ໄດ້. ແມ່ນໆ ເອົາ ຂຶ້ນມາເບິ່ງ ເຈາະຈົງບ່ອນ ເຈາະຈົງເວົ້າວ່າຄົນ ສຳລັບຜູ້ທີ່ຢາກຊ່ອຍເນາະ ອາຈານເນາະ. ແມ່ນ ເບິ່ງຕົວຈິງແດ່ ຄັນຜູ້ໃດວ່າຕົວະວ່າຕົ້ມນີ້ກໍແລ້ວ ອັນນີ້ເບິ່ງນຳກັນ ຫຼືວ່າພີ່ນ້ອງຢາກມາ ຢາກມາດ້ວຍຕົນເອງເນາະ ກໍຕິດຕໍ່ຫາບ່າວຄຳໄດ້ ຢາກມາຫາແມ່ຂາວນີ້ນະ. ນີ້ຄັນໄດ້ມ້າງຕົວນີ້ ໃຫ້ເພິ່ນຢູ່ຕົວນີ້ກ່ອນ. ນີ້ເດ້. ເຮັດເອົາເອງ. ເຮັດເອົາເອງ. ເພິ່ນເຮັດເອົາເອງ. ໂດຍ ໂດຍ ໄປພີ່ນ້ອງ ໄປເບິ່ງນຳກັນ ໄປ ໄປເບິ່ງ. ຍາມຮ້ອນນີ້ກໍໜັກຢູ່ໄດ໋ນີ້ເນາະ ຍາມຮ້ອນນີ້ກໍໜັກຢູ່ໄດ໋. ໄຟຟ້າເພິ່ນກໍບໍ່ເຂົ້າ ຍາດຕິພີ່ນ້ອງເພິ່ນກໍມີຢູ່ ແຕ່ເພິ່ນຢູ່ແບບທຳມະຊາດ. ຢູ່ແບບທຳມະຊາດ. ໃສ່ເກັບແສງເອົາກໍພໍແລ້ວ. ນ້ຳນີ້ກໍຕ້ອງໄດ້ຂວດຮ່ອງ ຂວດຮ່ອງໃຫ້ນ້ຳໄຫຼມາໄດ້. ນີ້ເບິ່ງພີ່ນ້ອງ ເບິ່ງນຳກັນນີ້ພີ່ນ້ອງນີ້. ສະຖານະການ ບ່ອນຢູ່ບ່ອນເຊົາຂອງເພິ່ນເນາະ. ສະຖານບ່ອນຢູ່ ບ່ອນເພິ່ນຢູ່ເພິ່ນເຊົາ. ມື້ແລງຈັ່ງເອົາສານ. ເບິ່ງນຳກັນພີ່ນ້ອງ. ບ່ອນຢູ່ບ່ອນເຊົາຂອງເພິ່ນຊີ້ແຫຼະ. ເບິ່ງວ່າເພິ່ນປູກສິ່ງປູກຂອງ ຜູ້ໃດຢາກມາຢາມເພິ່ນກໍໄດ້. ເພງເລີຍ. ຢາກມາຢາມໄດ້ ຢາກມາເບິ່ງ. ແຕ່ວ່າມີສັດທາສ່ວນໃດສ່ວນໜຶ່ງເນາະ ມາປະກອບສ່ວນ. ຄລິບຖ່າຍຕໍ່ກັນໄດ້ເລີຍບໍ່? ຢາກໄປເບິ່ງບ່ອນປູກສິ່ງປູກຂອງຫັ້ນນະ. ໄດ້ ໄດ້ ໄດ້. ຜູ້ໃດຢາກມາຂໍກ້ວຍໄປກິນ. ໂດຍ ໄປ ພາພີ່ພານ້ອງ ຫຼັງຈາກທີ່ພາພີ່ພານ້ອງຍ່າງເບິ່ງບ່ອນພັກບ່ອນເຊົາແລ້ວ ໄປເບິ່ງບ່ອນສະຖານທີ່ ບ່ອນຊິມາຫາເພິ່ນວ່າຊັ້ນລະ ວ່າຊັ້ນຊະ. ເພິ່ນ ນອນນີ້ ນອນເພິ່ນຢູ່ ນອນບ່ອນເພິ່ນຢູ່ນີ້. ຕາເວັນຕົກ ຊື່ກັບສາລາຄອນພະເພັງໂລດແຫຼະ. ຢູ່ຊື່ສາລາຄອນພະເພັງ ຜູ້ໃດຢາກມາທ່ຽວ ເອົາຄລິບນີ້ຍາວເດີພີ່ນ້ອງເດີ ຊິພາພີ່ພານ້ອງເບິ່ງສະຖານທີ່ບ່ອນເພິ່ນຢູ່ນຳກັນພີ່ນ້ອງ ເພິ່ນປູກເພິ່ນຝັງນີ້ເດ້ນີ້ ນີ້ ໂອ້ ເພິ່ນເຮັດທາງບ່ອນຍາວນີ້ແປນດີເດ້ພີ່ນ້ອງເອີຍ ເອົາຍ່າງ ຍ່າງແມ່ຂາວຍ່າງເດ້. ແຕ່ວ່າຄວາມສູ້ຊົນຂອງເພິ່ນມາຫຼາຍ. ແມ່ນ ແມ່ນ. ພຽງ 10 ປີຂຶ້ນໄປໂລດແຫຼະ ວ່າຊັ້ນຊະ. ເບິ່ງນຳກັນພີ່ນ້ອງ. ຈົບ 3 ປີພຸ້ນໃດ໋. ຈົບ 3 ປີບໍ່ຈັ່ງເຂົ້າບ້ານ? ແມ່ນແລ້ວ. ໂອ້. ຈັ່ງອາຈານໂລຍມາວ່າພ້ອມແລ້ວ ວ່າຊິບໍ່ພ້ອມຍັງໄດ້. ເຫັນບໍ່ ຜູ້ໃດມາຢາມເພິ່ນນີ້ຊິໄດ້ເຫັນຢູ່ເດ້ພີ່ນ້ອງ ນີ້ ນີ້ ກິນໄດ້. ເຫັນໝາກກ້ວຍ ຄືວ່າຄ່ຳມາຊີ້ນີ້ ຫິວເຂົ້າກໍໃສ່ໄດ້ ນີ້ເຫັນບໍ່. ຕັດໜ່າໜຶ່ງ. ນີ້ພີ່ນ້ອງ ສະຖານທີ່ ຂອງບໍລິຈາກກໍແມ່ນ. ແມ່ນ. ກິນໄດ້ແມ່ນບໍ່? ໂດຍ ໂດຍ ໂດຍ. ສະຖານທີ່ບ່ອນແມ່ຂາວຢູ່ ບ່ອນເພິ່ນພັກເພິ່ນເຊົາ ພີ່ນ້ອງເບິ່ງນຳກັນ. ບາງຄົນກໍເຫັນບ່າວຄຳລົງຄລິບ ກໍວ່າບ່າວຄຳນີ້ຕົວະບໍ່ຫຍັງ ບໍ່ແມ່ນເດີພີ່ນ້ອງເດີ ຫຼືວ່າພີ່ນ້ອງຢາກບໍລິຈາກມາດ້ວຍຕົນເອງກໍມາໄດ້ ຕິດຕໍ່ຫາບ່າວຄຳໄດ້ ບ່າວຄຳຊິພາມາຫາເພິ່ນດ້ວຍຕົນເອງ. ເພາະວ່າເຂົາເອງບໍ່ໄດ້ໃຊ້ໂທລະສັບເດ້. ເພິ່ນບໍ່ໄດ້ ຢາກມາຕັ້ງແຄມນອນຢູ່ພີ້ກໍໄດ້. ແຕ່ວ່າເຈົ້າຂອງຜູ້ກ່ຽວເອງບໍ່ມີໂທລະສັບ ບໍ່ໄດ້ໃຊ້. ເພິ່ນເອງບໍ່ມີໂທລະສັບ. ບໍ່ໄດ້ໃຊ້. ນີ້ ສະຖານທີ່. ນີ້ນ້ຳມັນບົກປາຫັ້ນນະ. ນ້ຳມັນແຫ້ງ ນ້ຳ ບໍ່ທັນເຮັດເຂື່ອນ ນ້ຳມັນກໍເຕັມຫັ້ນຕິ. ແຕ່ກ່ອນນີ້ນ້ຳເຕັມນີ້ ບັດດຽວນີ້ນີ້ມັນແຫ້ງ ມັນແລ້ງ ມັນເບິດແລ້ວພີ່ນ້ອງເອີຍ ແຫ້ງແລ້ງ ບໍ່ມີນ້ຳມັນຊະ. ນີ້ ໝາກກ້ວຍໝາກງອຍເພິ່ນປູກ ປູກໄວ້ກິນເອງ ເພິ່ນປູກໄວ້ກິນເອງເພິ່ນ ແຕ່ວ່າພີ່ນ້ອງມາ ຄືວ່າຄຳມາຊິຢາກ ກໍເພິ່ນກໍໃຫ້ເອົາມາກິນ ຄັນວ່າຢາກໄດ້ເອົາມາກິນ ເພິ່ນກໍບໍ່ໄດ້ຕີ. ນີ້ເດ້ພີ່ນ້ອງ ສະຖານທີ່ ນ້ຳນີ້ມັນເພິ່ນຂວດເປັນຮ່ອງໄດ໋ພີ່ນ້ອງ ຂວດເປັນຮ່ອງໃຫ້ນ້ຳມັນໄຫຼລົງໄປບ່ອນກະຕູບເພິ່ນພຸ້ນ ຈັ່ງຊິມີນ້ຳໃຊ້. ທາງມາແນ່ ໄປຝັ່ງຫັ້ນກໍເປັນຮ້ານອາຫານເດ້. ຮ້ານອາຫານ ນີ້ຊຸມພີ່ນ້ອງເບິ່ງຮ້ານອາຫານ ນີ້. ໄປໜ້ອຍດຽວກໍເປັນສາລາ. ບ້ານຕາເພາະເພິ່ນ. ນີ້ຮ້ານອາຫານບ່ອນຫົວນ້ຳຕົກຄອນພະເພັງ. ແມ່ນ. ອັນນັ້ນແມ່ນສາລາຊົມວິວຫັ້ນ ບ່ອນຫັ້ນ ຂ້າມໄປຫັ້ນ. ມື້ແລງກໍຊິມານອນ ຈັກຊິນອນ ບາງເທື່ອຊິນອນຢູ່ນີ້ ແລ້ວແຕ່ຈັນນັ້ນເພິ່ນພາໄປ. ໂດຍ. ເພິ່ນມາບໍ່? ແມ່ນ ເພິ່ນຊິມາ. ໂອ້ຍ ລາວໄປພຸ້ນແລ້ວ. ລາວຊິໄປໃສ? ຊິໄປ ຕ້ອງໄປໂນນຫີນ. ພາໄປ ໂອ້ ນອນນີ້ແຫຼະ ສະບາຍຄືກັນ. ໂດຍ ໂດຍ ໂດຍ. ມື້ແລງອາຈານເພິ່ນຊິນອນພີ້ວ່າຊັ້ນ ແຕ່ວ່າຄ່ຳນີ້ຊິບໍ່ໄດ້ນອນເດີພີ່ນ້ອງ ວ່າຄ່ຳຊິກັບຄືນ. ມີແຕ່ອາຈານ. ຄລິບນີ້ຊິຝາກໄວ້ຊີ້ເນາະພີ່ນ້ອງເນາະ ຄັນຜູ້ໃດຢາກມາທັກຫາບ່າວຄຳໄດ້ ຜູ້ໃດຢາກມາ ຫຼືວ່າຢາກມາ ຮ່ວມບຸນຮ່ວມກຸສົນເດີ. ຮ່ວມບຸນຮ່ວມກຸສົນນຳອາຈານເພິ່ນກໍມາໄດ້. ບໍ່ ຕ້ອງສົງໄສດອກ ຫຼືວ່າພີ່ນ້ອງໃນເຂດນາກະສັງ ຂີ້ນາກ ເມືອງໂຂງນີ້ ຢາກບໍລິຈາກ ຢາກຊ່ອຍເຫຼືອແມ່ຂາວ ມາຍາກກໍໄປຫາອາຈານໄດ້ຢູ່ທີ່ວັດພຽງດີເນາະ ອາຈານເນາະ. ແມ່ນ ໄດ້ ໄດ້ຄືກັນພີ່ນ້ອງ. ເອົາ ໂອເຄ ຂໍຂອບໃຈພີ່ໆນ້ອງໆເດີ ບາຍບາຍ.